ຄລິບນີ້ເຮົາກໍຈະມາຣີວິວອາແດັບເຕີສະເປັກເທບໆໂຫດໆ ອີກລຸ້ນໜຶ່ງກໍຄື LDZM ຕົວນີ້ຈະເປັນລຸ້ນ JXC M9 Ultra ເນາະເຈົ້າ. ເປັນລຸ້ນທີ່ສາມາດຈ່າຍລະບົບ Power Delivery ຫຼືເອີ້ນວ່າລະບົບ PD ໄດ້ 100 ວັດເລີຍຕົວນີ້. ຈະມີລະບົບຂອງ Xiaomi, Oppo, Vivo ແລ້ວກະຈະມີຂອງ Huawei ໄດ້ 120 ວັດ. ພອດສາກຈະມີ Type C ສອງ USB A ໜຶ່ງ ຕາມນີ້ເລີຍ. ຫຼັງກ່ອງເນາະເຈົ້າ ຈະລະບຸຊື່ລຸ້ນຊັດເຈນ ແລ້ວກະຂໍ້ມູນການຈ່າຍໄຟແຕ່ລະຊ່ອງນຳເຈົ້າ. ຊ່ອງ Type C ໜຶ່ງ Type C ສອງ ຈ່າຍໄຟແບບ Single Port ແບບໃດຊີ້ນະ, ແຮງດັນກະແສຈ່າຍແບບໃດແມ່ນລະອຽດເລີຍ. ຕາມເຄື່ອງກວດວັດກະແສໄຟລະບຸວ່າເປັນລະບົບ PD 100 ວັດ ເປັນເວີຊັນ 3.0 Adaptive Fast Charge FCP SCP ແມ່ນຂອງ Huawei ເນາະເຈົ້າ, VOOC Dart Warp ແມ່ນຂອງ Oppo, Realme, Quick Charge 4.0 ກໍໄດ້. ລະດັບການຈ່າຍໄຟຕາມແຮງດັນ 5 ໂວນ ປັບເປັນ 9 ສັງເກດຢູ່ສາຍ ມັນກໍຈະຮັບແຮງດັນ 9 12 ກໍຂຶ້ນ 12 15 ກໍຂຶ້ນ 15 20 ກໍຂຶ້ນ 20 20 ໂວນ 5 ແອມ. ຕົວສຸດທ້າຍເປັນລະບົບສາກດ່ວນພິເສດ ໄດ້ເປັນສາກດ່ວນພິເສດ 2.0 Samsung ກໍໄດ້ເດີເຈົ້າຕົວນີ້. ເຮົາມາລອງສາກຕົວຈິງກັບ Power Bank ລຸ້ນນີ້ເນາະເຈົ້າ, ຮັບກຳລັງໄຟໄດ້ 90 ວັດ ມັນກໍສາມາດຈ່າຍໄດ້ເຖິງ 86 ເພາະວ່າ Power Bank ມັນຈະບໍ່ກິນຈຳ 90 ຢູ່ລະ ເພື່ອຄວາມປອດໄພ. ຕາມນີ້ເລີຍ ຖືວ່າສຸດຍອດ ຈ່າຍໄດ້ເຕັມແທ້ແນ່ນອນຕົວນີ້ ເພາະວ່າທາງເຮົາເຄີຍເອົາລຸ້ນນີ້ມາຈຳໜ່າຍລະ ແຕ່ວ່າຕົວນັ້ນຫັ້ນ PD ໄດ້ແຕ່ 65 ລະບົບ Xiaomi, Oppo, Vivo, Huawei ໄດ້ 120. ມາລອງສາກກັບ Samsung ກໍຂຶ້ນສາກດ່ວນພິເສດ ຈະບໍ່ຂຶ້ນ 2.0 ເພາະວ່າໂທລະສັບເຮົາຮັບໄດ້ແຕ່ 25 ວັດ. ອັນນີ້ເຮົາເອົາກັບມາຮ້ານມາລອງສາກກັບ Power Bank ລຸ້ນໃຫຍ່ ລຸ້ນນີ້ສາມາດຮັບກຳລັງໄຟໄດ້ສູງສຸດ 165 ວັດ. ແບັດເຕີຣີຕົວນີ້ກໍ 2% ຖືວ່າເກືອບເບິດ. ລອກແຜ່ນໃຫ້ເບິ່ງເລີຍ ນີ້ ມັນຈະໂຊບອກເລີຍວ່າ 93 ວັດ ປະມານນີ້ ມັນຈະບໍ່ຈ່າຍຈຳເລີຍເຈົ້າ. ຖືວ່າລະບົບ 100 ວັດຂອງຫົວສາກລຸ້ນນີ້ ມັນຈະຈ່າຍຢູ່ປະມານນີ້ເລີຍ ສູງສຸດ 93 ວັດ ມັນຈະບໍ່ຈ່າຍຈຳ ເພາະວ່າມັນອັນຕະລາຍຕໍ່ລະບົບວົງຈອນ. ອັນນີ້ແມ່ນເບິ່ງຜ່ານສາຍກັບໜ້າຈໍຕົງກັນເລີຍ ເຫັນບໍ່? ລຸ້ນນີ້ຈະລະບຸວ່າຊ່ອງອິນໄດ້ 165 ຕົວນີ້ຈ່າຍໄດ້ລະບົບ 100 ວັດ ມັນຈະຈ່າຍຢູ່ 93 ປະມານນີ້ ມັນຈະບໍ່ຈ່າຍ 100 ຖືວ່າເປັນລຸ້ນທີ່ໄດ້ມາດຕະຖານຜ່ານ ຈ່າຍໄຟເຕັມ ແລະຈະມາລອງໃຫ້ເບິ່ງ. ອັນນີ້ທາງເຮົາມີອາແດັບເຕີອີກອັນໜຶ່ງ ສາມາດຈ່າຍໄດ້ 67 ວັດ ສຽບຄູ່ໄດ້ ເພາະວ່າ Power Bank ລຸ້ນນີ້ຮັບສອງຮູ ຈ່າຍໄຟເຂົ້າ ຮັບສູງສຸດ 165 ວັດ ແຕ່ມັນຈະຮັບຕົວຈິງຈະບໍ່ຮອດ 165 ມັນຈະປັບລົງມາລັອກໄວ້ 157 ເພື່ອຄວາມປອດໄພຂອງວົງຈອນ Power Bank ເນາະເຈົ້າ. ໂຫດສຸດ. ອາແດັບເຕີສາຍທີໜຶ່ງຈ່າຍ 100 ວັດ ສາຍທີສອງຈ່າຍ 67 ວັດ ປະມານນີ້. ຕົວນີ້ສາມາດຮັບໄດ້ສູງສຸດ 165 ເດ້ ຕາມລະບຸເລີຍ. ຈ່າຍໄຟເຂົ້າເນາະເຈົ້າ ຊ່ອງ Type C ຊ່ອງໜຶ່ງ 20 ໂວນ 5 ແອມ ຊ່ອງສອງ 20 ໂວນ 3.25 ໄດ້ 165 ວັດ ແຕ່ມັນຈະລັອກຢູ່ທີ່ 157 ປະມານນີ້ ຖືວ່າແຮງສຸດ. ອັນນີ້ແມ່ນເຮົາປ່ຽນເປັນໂໝດໂຊກຳລັງໄຟແບບລະອຽດ ມັນຈະບອກຊ່ອງອິນທີໜຶ່ງໄດ້ 93 ອັນນີ້ແມ່ນວັດຢູ່ປາຍທາງເນາະເຈົ້າ ເພາະວ່າ Power Bank ເຮົາແມ່ນປາຍທາງ. ຊ່ອງທີສອງໄດ້ 64 ເນາະ ມາຈາກອາແດັບເຕີກ້ອນຟ້າໆນີ້. ກຳລັງໄຟຕົ້ນທາງຈະແຮງກວ່າປາຍທາງຢູ່ແລ້ວເຈົ້າ. ສ່ວນອຸນຫະພູມອ້ອມໆຕົວເຄື່ອງຈະຢູ່ປະມານ 50 ປາຍໜ້ອຍໜຶ່ງ ປະມານນີ້. ສ່ວນເຮົາມາວັດຢູ່ບ່ອນຮູສາກເນາະເຈົ້າ ບ່ອນທີ່ມັນເປັນໂລຫະ ມັນຈະໄດ້ຢູ່ປະມານ 60 ອົງສາ ປະມານນີ້. ຖືວ່າຮ້ອນຢູ່ເດ້ ຄັນເອົາມືໄປແຫຍ່ຈັບ ແຕ່ວ່າກໍຢູ່ໃນເກນທີ່ປອດໄພເຈົ້າ. ຖ້າເຮົາມີພັດລົມລະບາຍຄວາມຮ້ອນ ກໍສາມາດເອົາມາຕິດກັບອາແດັບເຕີໄດ້ເນາະເຈົ້າ ເພື່ອຖະໜອມຫົວສາກເຮົາ. ອາແດັບເຕີລຸ້ນນີ້ເປັນລຸ້ນທີ່ຮອງຮັບລະບົບສາກໄດ້ ຢາກວ່າເກືອບທຸກລຸ້ນເລີຍເດ້ເຈົ້າ. ສາມາດຈ່າຍລະບົບ PD 100 ວັດ ຜ່ານຊ່ອງ Type C ໜຶ່ງ ຫຼື ສອງໄດ້ USB A ບໍ່ໄດ້ເດ້ເຈົ້າ. ແລະທຸກຊ່ອງນະເຈົ້າ ສາມາດຈ່າຍໄຟລະບົບສາກໄວຂອງໂທລະສັບ ຢາກວ່າທຸກລຸ້ນໄດ້ສ່ຳໆກັນເລີຍ. PD 100 ວັດ Xiaomi 120 ກໍໄດ້ ຫຼືຈະເປັນ VFCP ຂອງ Vivo ຫຼືວ່າ Oppo SuperVOOC Dart Charge Huawei Super Charge ນີ້ແມ່ນໄດ້ 120 ວັດ ຈ່າຍໄດ້ເຕັມແທ້ເລີຍຕົວນີ້. ສາມາດສາກໂທລະສັບໄດ້ທຸກລຸ້ນ ຂຶ້ນແອນິເມຊັນລະບົບສາກໄວຂອງໂທລະສັບທຸກລຸ້ນໄດ້ເລີຍ ສາກພ້ອມກັນໄດ້ຫຼາຍເຄື່ອງ. ລູກຄ້າສົນໃຈສາມາດຕິດຕໍ່ສັ່ງຊື້ຜ່ານ WhatsApp ເບີນີ້ໄດ້ເລີຍເດີເຈົ້າ. ຂອບໃຈລູກຄ້າທີ່ຮັບຊົມຄລິບໄປກ່ອນ.